ສຳບາຍດີພໍ່ແມ່ພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ. ພໍ້ກັນຍາມທ່ຽງ ວັນເສົາທີ 13 ທັນວາ ອອກແຮງງານລວມເນາະ ກໍ່ກຳແພງວັດພີ່ນ້ອງ. ເພາະວ່າໃນນີ້ມັນໂຄ້ງ ມັນໂຄ້ງແຮງແຫຼະ. ແຕ່ກີ້ນະກຳແພງຊິສູງກວ່ານີ້ ແລະທຸບເນາະ ທຸບອອກແລ້ວກະມາເຮັດໃໝ່. ເຮົາຫຍັບເຂົ້າມາທາງໃນ ໃຫ້ທາງເຮົາກວ້າງຂຶ້ນ. ນຳທີມພໍ່ໃຫຍ່ບ້ານຄືເກົ່າພີ່ນ້ອງ ນຳທຸກຢ່າງ ພ້ອມລູກບ້ານ ເຮືອນລະຄົນບໍ່ໄດ້ຂາດພີ່ນ້ອງ ເບິດ. ໃນນີ້ມັນທາງໂຄ້ງແຫຼະ ລົດມານະ ມັນຢາກຕຳກັນ ຢາກຊົນກັນ ກໍເລີຍທຸບອອກ ແລ້ວຫຍັບເຂົ້າມາທາງໃນ ໃຫ້ທາງກວ້າງອອກ. ພໍ່ໃຫຍ່ບ້ານ ພໍ່ໃຫຍ່ບ້ານເປັນຊ່າງ ນຳທຸກຢ່າງເລີຍ. ຂໍອະນຸຍາດເກັບພາບໄວ້ພີ່ນ້ອງ. ອອກແຮງງານລວມ ບ້ານນາໂມງ. ມີຫີນບໍ່? ມີຫີນມາຖອກ ອີກບໍ່ກີ່ເດືອນກໍຊິເປັນບຸນເນາະ ບຸນຜ້າປ່າ. ໃສ່ຂ້າງມັນໂລດ ແໜ້ນໄປເລີຍ. ຜ້າປ່າມາແຕ່ໄທວ່າຊັ້ນ. ມັນຕ່ຳເດ້ ຫຍັບໄປ. ເດືອນ 1 ເດືອນ 3 ບໍ່ ພໍ່ໃຫຍ່ບ້ານ? ບຸນ ນີ້ແຫຼະ ໄປຖອກບ່ອນເສົານັ້ນກໍໄດ້ ເບິດໂລດໃນເສົານະ. ມີຢູ່ໜຶ່ງຫ້ອງ ສອງຫ້ອງ ສາມຫ້ອງ ສີ່ຫ້ອງ ຫ້າຫ້ອງເນາະ ຫ້າຫ້ອງ. ເອົາອອກໂລດ ວ່າໃຫ້ແມ່ມາເບິ່ງ ເຮົາຈັ່ງນັ້ນເອົາອອກມາໂລດ ເຮົາກໍໃຫ້ມັນປັບເອົາບັດນີ້ ເຮົາກໍ ເບິດແລ້ວບໍ່ປູນກໍ່? ປູນກໍ່ກໍຍັງບໍ່ທັນໄດ້ມາຮອດເດ້ ຕັກເອົາເພິ່ນວ່າ. ວ່າຊິໃຫ້ມັນແລ້ວຄາບເຊົ້າພີ່ນ້ອງ ຊິແລ້ວຫຼືບໍ່? ຂໍຈົກຄືນແດ່ ຂໍຈົກຄືນແດ່. ທາງດ້ານນັ້ນກໍມີເດີພີ່ນ້ອງ ປູນດ້ານຂ້າງຫຼັງອັນຫໍແຈກ ຫຼັງສາລາເຮົານະ ມີຢູ່ສອງສາມຄົນ ເຂົາເຈົ້າກໍກໍ່ຄືກັນ ກໍ່ກຳແພງໄມ້ຫັກທັບ. ຊ່ອຍກັນຜູ້ລະໄມ້ລະມື. ຜູ້ຍິງນີ້ກໍເຂົາເຈົ້າກໍມາຂົນພວກຂົນປູນ ແລ້ວກໍຂົນອິດມາໃຫ້ຊ່າງເພິ່ນເນາະ ຄັກພວກນາຍຊ່າງ. ເທຄັນນະ ເທຄັນແລ້ວບໍ່? ມີແຕ່ກໍ່ແລ້ວບັດນີ້ ມີແຕ່ກໍ່ແລ້ວ ໂອເຄເລີຍ. ເອົາວະ ຄົນດຽວ ຄົນດຽວ ເອົ້າ. ໂອ້ ກໍບ່າວໄຂ່ເດ້ ບ່າວໄຂ່ກໍກໍ່ຢູ່ ກັບພໍ່ບຸນເຮືອງຜູ້ໜຶ່ງ. ເອົ້າ ຜູ້ຊ່ອຍເນາະ ພໍ່ບຸນເຮືອງລາວກໍຢູ່ຫັ້ນແຫຼະ. ລາວກໍຊ່ອຍວ່າຊິເຮັດແນວໃດຊະ ຮະ? ຕ້ອງມີຜູ້ຊ່ວຍຫິ້ວປູນຫິ້ວຫຍັງ ມີນ້ຳສົ້ມນ້ຳຫວານບໍ່ວ່າກັນ. ງານ ຫ້າຫ້ອງ ຫ້າຫ້ອງ. ເຫຼັກມັນຢູ່ໝ່ອງໃດ? ເຫຼັກ ເຫຼັກບໍ່ມີ ຄູ່ເຫຼັກບໍ່ ເອົາໄວ້ໃສ່ຄານເນາະ. ຍັງຈັກກ້ອນ? ກ້ອນດຽວ ກ້ອນດຽວບໍ່? ເອົາໄວ້ໃສ່ຄານເທົ່ານັ້ນ. ເພາະວ່າແຕ່ກີ້ນະ ເຮົາທຸບອອກມັນຊິສູງສ່ຳນີ້ພີ່ນ້ອງ ເພາະວ່າມັນແນມບໍ່ເຫັນ ລົດມາມັນຈະຊົນກັນ. ນີ້ທາງໂຄ້ງນັ້ນນີ້ນະ ແນມຫາຫຍັງກໍບໍ່ເຫັນ. ບ່າຍໂມງຍັງບໍ່ໄດ້ພັກພີ່ນ້ອງເອີຍ ວ່າຈະໃຫ້ມັນແລ້ວກໍບໍ່ແລ້ວ ມີແຕ່ຊ່າງສະໝັກຫຼິ້ນ ຊ່າງສະໝັກຫຼິ້ນທັງນັ້ນ. ໂອ້ຍ ມີຄ້ຳຈ້າຍຄ້ຳເຈີ້ອີກ ໂອ້ໂຕ ຊ່າງລຸ້ນນີ້ ມີແຕ່ ເພາະວ່າເຮັດງານປູນ ຄັນເຮົາຊິເມືອມັນຊິແຂງເດ້ ຕ້ອງເຮັດໃຫ້ມັນໝົດປູນ ຈັ່ງຄ່ອຍເມືອນຳ ຜູ້ເມືອກໍເມືອແລ້ວ. ຄັກເລີຍເນາະ ບາດນີ້ເນາະ ສຳເລັດແລ້ວ. ສຳເລັດ ສະບາຍດີພີ່ນ້ອງ ຍັງບໍ່ຈົບອີກຕອນແລງ ມື້ອື່ນວ່າຊິລົງເຮັດຮົ້ວໂຮງຮຽນພີ່ນ້ອງ ຄັນຊິໄດ້ລົງ ຟັງເບິ່ງທາງນີ້ຊິແລ້ວຫຼືບໍ່. ເຫຼືອກ້ອນດຽວ ມາ ພໍຊະ. ດັນອອກບໍ່ໄດ້ເດ້ ເອົາແລ້ວ ສະໝັກຫຼິ້ນອີກແລ້ວ ຫຍັງໄປແລ້ວ ຫຍັງໄປຫຼາຍໆນີ້ ຄັນມັນຕິດ ຢ່າໃຫ້ມັນຕິດ ນັ້ນກໍຢ່າມັນ ຄັນມັນຕິດຫຼາຍ ຍັງເຫຼືອສຸດທ້າຍ ເຫຼືອສອງ ສີ່ ຫົກ ເຈັດຄົນ. ອື່ນອອກລຸຍໂຮງຮຽນ ຢູ່ແຄມເຮືອນເຮົາພຸ້ນແຫຼະ. ກ້ອນນີ້ຄືຫຍັງນີ້ ແຕ່ຊິຫຼຸດ ປູນກໍຢ້ານເຊັດໂຕກັນນາ. ມັນໜັກເດ້ ມັນບີ້ມາຂ້າງດຽວ ມັນບໍ່ສະເໝີກັນ. ເອົາຖົງໃໝ່ມາແຕ່ ມັນຫຶນເລີຍເດ້ ເຮັດໄດ້ຊັ້ນເລີຍ ເຮັດໄດ້ກະອຽງເລີຍ. ຫາຄ່ອຍເຮັດໄປ ມັນສະແລ້ວຢູ່ດອກ. ຄ່ອຍກະບ້ຽວ ຄ່ອຍກະບ້ຽວ ໃສ່ອາລົມ ຕຸ່ມ ເລີ່ມໃໝ່ ລຽງໃໝ່ເລີຍ. ເຂົ້າ ຫິວເຂົ້າ. ໂອ້ ຂະໜົມໄຂ່ຈາກສອງສາມກ້ອນ. ງາມລະ ເຮັດແລ້ວກະສ່ອງເຫັນລົດກາຍມາກະຄືຊິບໍ່ສຽວປານໃດດອກ. ມັນກໍກວ້າງອອກດິນທາງກໍໄດ້. ໂອ້ເນາະ ກໍຄັນແມ່ນໄດ້ແຕ່ຜູ້ລັດມາໃນນີ້ເນາະ ລັດມາເຫງົາຕານນີ້ໄດ້ເລື່ອງເນາະ ເພາະວ່າມີຫ້ອງດຽວນະ ອອກມາແຮງນີ້ ຄືບໍ່ທຸກ.